ພະຍາຍາມຫົວຈີເນາະເຈ້. ໂອເຄ ເກີມາ ຈີປໍ ອາຈີເນ ນ້ອງໄຫ້ນະ. ປາ ເກັບມາ ບໍ່ດີອີກເນາະ ຈີປໍ ຊູນະ. ປໍເລືອຈາເດີ. ເອົາຕົວນີ້ກ່ອນ ເພື່ອຈະໄດ້ສຸກໄວເນາະ. ແບບນີ້ແຫຼະ ນີ້ສຸກແລ້ວກໍເອົາອອກມາຕຳໆໆໆ ໝຸນໆ ແລ້ວກໍຈ້ຳກິນ ກໍແຊບ. ເກລະນະເນາະ ແຫ້ວໝົດ ມັນໃສ່ໄວ້ຢູ່ ແຊ່ໄວ້ຢູ່ຕູ້ເຢັນດົນນັ້ນນະ ຊິບໍ່ດີກິນລະ ຫູແກ່ໝົດ ນີ້. ຕ້ອງທຳແລ້ວນິດໜ້ອຍ ເພາະວ່ານ້ຳຟົດແຮງເກີນ. ໝົດ ກິນບໍ່ຮູ້ ລອງເບິ່ງ ກິນໄດ້ກໍກິນ ບໍ່ກິນໄດ້ກໍຖິ້ມເທົ່ານັ້ນແຫຼະເນາະ ພີ່ນ້ອງເນາະ. ບໍ່ເປັນອາເລີ ກິນໄດ້ກໍກິນເນາະ ກິນບໍ່ໄດ້ກໍຖິ້ມໄປເນາະ. ສານກໍບໍ່ມີ ໃສ່ຖ້ວຍແບບນີ້ລ້າງ ອອກບໍ່ອອກບໍ່ຮູ້ ສະອາດບໍ່ສະອາດກໍກິນແລ້ວເນາະ. ທຸກຍາກໂພດ ບໍ່ມີສານ ບໍ່ມີເອື້ອຍສັງໃສ່ຊິມາລ້າງ ຖ້ວຍບ່ວງກໍບໍ່ຄົບ ບໍ່ມີ ມີແຕ່ສອງສາມອັນເທົ່ານັ້ນນີ້. ຄົນພິການຍ່າງບໍ່ໄດ້ ຫາເງິນບໍ່ໄດ້ ກໍຕ້ອງເປັນແນວນີ້ແຫຼະ ອືດໆ ຍາກໆ ນີ້ແຫຼະ ຢາກກິນກໍເອົາບໍ່ໄດ້. ບໍ່ມີໃຜເອົາມາໃຫ້ກໍບໍ່ໄດ້ກິນ. ເປັນຈັ່ງຊັ້ນແຫຼະພີ່ນ້ອງເອີຍ ໂຄດເສຍໃຈແຮງນະ. ມີບາງຄັ້ງບາງຄາວນີ້ ປາທິໂທ ເສຍນ້ຳເສຍຕາ ນ້ຳຕາໄຫຼ ຊັ້ນແຫຼະ. ຮ້ອນເກີນ ຮ້ອນເກີນ ພີ່ນ້ອງ ຮ້ອນມາກ. Kama pumala so. Ma nyi la ma ka tu ma no pu. ໃຫ້ເບິ່ງ ໃສ່ນ້ຳໜ້ອຍເກີນເນາະ ເມື່ອກີ້ນີ້ມັນໃສ່ຫຼາຍໜ້ອຍໜຶ່ງ. ໄປລະ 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 ມັນກໍແຫ້ງໝົດ. Kama pumala ka fina ma te chao. Nyo ba pu ma cha pu la ka nyo che ve la nyo. Kana suma dun no pu pia fi ba lo. Cha cha ma kho te na. Cha ho po ha ka. Cha o na che shu ka te che. Ma ja kho pe la. Ka kho pe la te ni shu ka. Ka chi fi la la mu chi te che. Pen nu ka kho cho nga. La so ka kho na de. Ma cha sha no pe ngai. མོ་ཉན་ནུ་པ། ལ་ཤོ་ཀ་ཁོ་གི་མ་དེ། ཆེ་ཕག་ཀ་ཅོ་ཏོ་ཅེ་ཡ་ཆེ་ཏེ་ཅ་ཧ་མ་རེ། ཆེ་ཕག་གོ་ཧོ། ປາໂທ້ ຝົນຊິຕົກ ຟ້າມືດແຮງ. Rab diav los tsis muaj, lauj kaub los tsis muaj, lub tais los tsis muaj rau noj li lawm. Txom nyem tiag tiag kwv tij. Rab diav los muaj ob peb lub xwb. Tus nus tus khob yog tej nus kab laj kws puav no qhab no. Qab ntsis thiab. Kom qab heev heev mas kuj tsis qab thiab. Nws tsis yog nqaij. Tus nus xwb, tus puav no na, muab cov nkaus li. ມາເພຍຈົວ. ເມຍຕົວະອ້າຍຮະ ມາຕຸແທ້ ຄະຕິຈາໄດ້ແນ່. ຕຳແຈ່ວ ຕຳມະເຂືອ ມະກີ້ໜ້ອຍໜຶ່ງກ່ອນ ມັນຈະໄດ້ຈ້ຳ. ຜັກມະກີ້ຫັ້ນ ມີດກໍບໍ່ມີ ເອົາແກ້ວນີ້. ບາງຄັ້ງກໍເສຍນ້ຳຕາ ນ້ຳຕາໄຫຼ ຍ້ອນວ່າທຸກຍາກແບບນີ້ແຫຼະພີ່ນ້ອງເອີຍ. ຂີງ ຂີງໃສ່ໜ້ອຍໜຶ່ງ ມັນຈຶ່ງແຊບເນາະ. ຊິຕຳຢູ່ໃສກໍບໍ່ຮູ້ແລ້ວ. ນີ້ ຄຸກກໍເປັນອັນນີ້ ອັນນີ້ກໍໃຊ້ມາດົນແລ້ວ ອັນນີ້ໄດ້ 10 ປາຍປີແລ້ວ ຊື້ມາແຕ່ຕອນນັ້ນອີ່ພໍ່ຍັງບໍ່ທັນເສຍເທື່ອເນາະ ຕອນນັ້ນ ດຽວນີ້ນີ້ໄດ້ 10 ປາຍປີແລ້ວ. ພໍ່ເສຍໄດ້ 6-7 ປີ 8 ປີແລ້ວກະໃຊ້ແຕ່ເກົ່າ ອັນໃດກໍໃຊ້ແຕ່ເກົ່າ ຕົວໃໝ່ບໍ່ເຄີຍໄດ້ຈັກເທື່ອແລ້ວ ພີ່ນ້ອງເອີຍເນາະ. ເດີ ດຽວຊິກິນເຂົ້ານຳກັນເນາະທຸກຄົນ ຢ່າຟ້າວໄປໃສເທື່ອເດີ. ຈະເອົາມະເຂືອນີ້ ມະແຂ້ງນີ້ອອກກ່ອນ ມະແຂ້ງຫວານນີ້ ກໍຈະເອົາມາຕຳໆໆ ໃຫ້ໝຸນໆ ແຫຼກໆ ແລ້ວກໍເອົາຜັກມາກີ້ຫັ້ນຈ້ຳໆໆ ກິນ ກໍຈຶ່ງແຊບເນາະ. ຄົນຢູ່ຊົນນະບົດຄືເຮົາ ຄົນທຸກຍາກແບບນີ້ ກະໄດ້ກິນຜັກກະ ໃນຄາບນັ້ນຖືວ່າມັນມີປະໂຫຍດກັບເຮົາທີ່ສຸດແລ້ວ. ມີບາງມື້ບາງຄັ້ງທີ່ບໍ່ມີອີ່ຫຍັງທີ່ກິນ ມີແຕ່ເຂົ້າຢ່າງດຽວກະກິນໄດ້. ເພາະສະນັ້ນແລ້ວ ສຸຂະພາບຮ່າງກາຍຂອງເຮົາມັນຈະຈ່ອຍ ຫຼື ຈະອ່ອນເພຍ ແລະກະມີການ ອັດຕາການຕາຍມັນກໍຈະເພີ່ມຂຶ້ນ ຍ້ອນເຮົາບໍ່ມີອາຫານດີໆ ຈະມາບຳລຸງຮ່າງກາຍຂອງເຮົາເນາະ. ສະນັ້ນ ພີ່ນ້ອງທຸກຄົນ ຄົນທີ່ມີເງິນມີຄຳ ບໍ່ຕ້ອງປະ ບໍ່ຕ້ອງແຫ່ໄວ້ຫຼາຍເກີນເນາະ, ຖ້າມີກະຊື້ກິນເນາະ, ໃຊ້ຈ່າຍໄປໂລດເນາະ, ບໍ່ຕ້ອງປະ. ເວລາເຮົາຕາຍໄປ ມັນກະບໍ່ເອົາໄປໄດ້ເນາະ, ເງິນມັນບໍ່ສາມາດເອົາໄປນຳເຮົາໄດ້ເນາະ. ຊີວິດເຮົາມັນສຳຄັນເນາະ, ແຕ່ເຮົາເອງນີ້ເປັນຄົນພິການ ຈຶ່ງຫາບໍ່ໄດ້ ໄປໃສບໍ່ໄດ້ ກະເລີຍເປັນແບບນີ້. ຖ້າຜູ້ໃດຫາໄດ້ໄປໄດ້ ກະຫາມາເພື່ອໃສ່ທ້ອງເທົ່ານັ້ນລະ. ຢ່າສຸປະ ຢ່າສຸເອົາເງິນບັກຫຼາຍໆມາໄປປະຢູ່ຮີບເດີ ຢູ່ຕູ້ເຊບອີ່ຫຍັງເດີ. ໄດ້ມາແລ້ວກະຊື້ກິນໃຫ້ມັນສຸຂະພາບແຂງແຮງ ເພື່ອຈະໄດ້ມີອາຍຸຍືນຍາວ. ຄັນບໍ່ນັ້ນນີ້ກະ ອາຍຸເຮົາກໍຈະສັ້ນລົງເນາະ. ຢູ່ບ້ານນອກບ້ານນາຄືເຮົາເຂດນອກເຂດນາ ບໍ່ແມ່ນຢູ່ໃນເມືອງເນາະ ກະມີແຕ່ຜັກ ໝາກໄມ້ຕ່າງໆ ທຳມະຊາດເທົ່ານັ້ນລະເນາະ. ແຕ່ກະມັນສຳຄັນທີ່ສຸດ ມັນບໍ່ມີເຄມີເນາະ. ຫາກິນຕາມທຳມະຊາດ ຢູ່ປູຢູ່ປ່າມາ. ໃນເມືອງນີ້ເຂົາປູກນີ້ ເອົາອີ່ຫຍັງປ່ວຍເຂົາກະໃສ່ເນາະ, ອັນນັ້ນຈະເປັນເຄມີເນາະ. ຖ້າເຮົາກິນຫຼາຍກໍຈະໄປທາດເບື່ອຢູ່ສຸຂະພາບຮ່າງກາຍຂອງເຮົາເນາະ. ຊີມເບິ່ງກ່ອນ. ແຊບໃດ໋. ຕຳໃຫ້ມັນເລັກໆ ນຸ່ມໆ ກ່ອນ. ອາຊົວ ອາຈອຍ. ແຊບ ແຊບ ແຊບຢູ່. ຊີ້ນນີ້ບໍ່ເຄີຍໄດ້ກິນເນາະ, ຊີ້ນຮອກອີ່ຫຍັງເຂົາກໍ ອັນຜູ້ທີ່ຫາໄດ້ເຂົາກໍໄດ້ກິນຢູ່ເນາະ, ໂຕນົກໂຕຮອກໂຕນ້ອຍໆ ຫັ້ນ ເຂົາກໍຊອກຍິງເນາະ. ຄັນຄືເຮົານີ້ ບໍ່ຕ້ອງຄິດລະ, ບໍ່ໄດ້ກິນ, ບໍ່ເຄີຍໄດ້ກິນຈັກເທື່ອ. ມີແຕ່ຜັກກັບໝາກແຂ້ງ ໝາກອັນ ນີ້ ອັນນັ້ນກະໄດ້ກິນກະດີແລ້ວ, ບາງມື້ມັນກໍບໍ່ໄດ້ກິນຄືວ່າມື້ກີ້ນະເນາະ ພີ່ນ້ອງເອີຍ. ເບິ່ງຄືນີ້ ເຂົ້າເຟສບຸກກັບອັນຢູທູບ ຕິກຕັອກນີ້ ເຫັນເຂົາກິນອາຫານນີ້ ປ້າ ໜ້າເສຍດາຍ ເຂົາກິນໄດ້ກິນຫຼາຍ ໄປກິນຢູ່ຮ້ານ ຕາມຮ້ານຂອງໃນເມືອງນີ້ ເຂົາກິນບັກຫຼາຍໆເນາະ ເຂົາໄປໃສ່ ໄປເຂົ້າຮ້ານອາຫານແລ້ວເຂົາໄປກິນບັກຫຼາຍໆເນາະ ເຫັນເຂົາກິນນີ້ ປາດໂທ້ ຢາກກິນເອົາແທ້ເອົາວ່າ. ແຕ່ລະເທື່ອມັນເຂົ້າເບິ່ງເຟສ ມັນກໍເຫັນແບບນັ້ນນີ້ ມີແຕ່ນ້ຳລາຍກືນບໍ່ເຊົາເລີຍ ນ້ຳລາຍສະສາດເລີຍ. ເສຍໃຈສຸດ ເປັນຫຍັງບຸນວາດສະໜາເຮົາຈະມາເປັນແບບນີ້ ເປັນພິການຍ່າງບໍ່ໄດ້ ໄດ້ 10 ປາຍປີ ເກືອບຊິຮອດ 20 ປີແລ້ວ ພີ່ນ້ອງເອີຍ. ເສຍໃຈແຮງ. ແຕ່ກະບໍ່ຮູ້ຊິເຮັດຈັ່ງໃດ ກະອົດທົນຢູ່ແບບນີ້ແລ້ວ. ຈະໄປຢູ່ໄດ້ ຊີວິດເຮົານີ້ ຈະຢູ່ໄດ້ຍືນຍາວສ່ຳໃດ ກະບໍ່ຮູ້ເນາະ ເຮົາກໍຢູ່ໄປແບບນີ້ລະເນາະ. ມາເດີ ຊິກິນເຂົ້າລະເດີທຸກຄົນ. ກິນຜັກກິນໝີ່ແນວນີ້ນະເນາະ. ບາງຊ່ວງກະບໍ່ໄດ້ກິນ ບາງຊ່ວງກະໄດ້ກິນແນວນີ້. ກິນຜັກ ມີຂອງກິນຢ່າງດຽວກະໂອເຄແລ້ວ. ເຫັນເຂົາກິນຫຼາຍອັນຫຼາຍແນວ ປ້າ ຢາກໄປກິນເທື່ອໜຶ່ງຢູ່ຮ້ານອາຫານເຂົາຂາຍນີ້ ປາດໂທ້ ຈັກບໍ່ຮູ້ວ່າຊິໄດ້ກິນຈັກເທື່ອ ບໍ່ຮູ້ວ່າມື້ໃດແລ້ວ ຄິດວ່າຊິບໍ່ໄດ້ກິນລະເນາະ. ຫາເງິນບໍ່ໄດ້ເນາະ ບໍ່ມີໃຜຫາມາໃຫ້ເຮົາໄປກິນເນາະ. ມາເດີພີ່ນ້ອງເດີ ນີ້ ຜັກມື້ກີ້ ອັນນີ້ ນີ້ ອັນນີ້ແຫຼະຊີ້ນ ອັນນີ້ເຂົາເອົາເມຍເອົາຜົວກັນນີ້ ເຂົາຂ້າໝູກິນນີ້ ມັນຕີນເນາະ ອັນນີ້ເອົາຕີນມາຕົ້ມ ມາແກງກິນ ບໍ່ແມ່ນຊີ້ນ ມີແຕ່ໜັງ. ເອົາ ເຊີນເດີພີ່ນ້ອງ ມາກິນນຳກັນເນາະ. ເອົາມືແນວນີ້ລະຈຶ່ງແຊບເນາະ. ຄົນເຮົາຢູ່ຊົນນະບົດ ແລ້ວກະເຮົາຜູ້ດຽວແດ່ ເອົາມືຈັບເລຍໆແນວນີ້ກະຈະແຊບເນາະ. ຄັນບໍ່ເລຍມືມັນກະບໍ່ແຊບເນາະ. ຂົມແດ່. ແຊບບໍ່ແຊບກໍກິນລະເນາະ ບໍ່ມີຫຍັງກິນເນາະ. ຂອງທຸກຄົນ ທຸກຄົນມາເດີ ມາກິນເຂົ້ານຳກັນເດີ. ກິນເຂົ້າບໍ່ມີຫຍັງກະຢ່າວ່າກັນເນາະ. ບາງຄົນນີ້ເຂົາໄປກິນຢູ່ຮ້ານອາຫານນີ້ ເຂົາກິນຄາບບັກໃຫຍ່ໆເນາະ ກິນກໍກິນຫຼາຍເນາະ. ເຮົານີ້ກິນປະຢັດທີ່ສຸດໄດ໋ ບໍ່ເຄີຍກິນຫຼາຍຈັກເທື່ອ. ຄັນວ່າຊີ້ນຕອນໜຶ່ງສ່ຳນີ້ນີ້ ກິນສອງເທື່ອສາມເທື່ອ. ຊີ້ນຕອນໜຶ່ງໃຫຍ່ສ່ຳນີ້ນີ້ ກິນຮອດ 10 ຄົນໃດ໋ ເຮືອນເຮົາ. ຊີ້ນໂລໜຶ່ງນີ້ ແກງກິນສາມສີ່ເທື່ອ. ແຕ່ໃນເຮືອນເຮົານີ້ ຄົນນີ້ມີແປດເກົ້າຄົນ ທັງໝົດ 10 ປາຍຄົນ 10 ຄົນນີ້ລະ. ແຕ່ມັນກະບໍ່ຢູ່ພ້ອມເນາະ ຄັນແມ່ນຢູ່ພ້ອມນີ້ 10 ຄົນ. ຊີ້ນໂລໜຶ່ງ ຊີ້ນໝູເຮົາຊື້ມານີ້ ເຮົາແບ່ງກິນສາມສີ່ເທື່ອ ແກງສີ່ເທື່ອກິນ. ປະຢັດ. ເຫັນເຂົາກິນນີ້ ຄາບໜຶ່ງເຂົາກິນປະມານໂລ 2 ໂລ. ໄກ່ໂຕໜຶ່ງນີ້ ເຮົາຈະໄດ້ແບ່ງສອງເທື່ອ. ອັນນີ້ຄວາມຈິງນະ ບໍ່ແມ່ນເວົ້າອັນນີ້ອັນນັ້ນແຫຼະ ມີຈິງແນວນັ້ນ ກະຈຶ່ງມາເລົ່າໃຫ້ຟັງຮູ້. ອັນນີ້ແຊບ. ມະເຂືອຕຳກີ້ ແຊບແຮງ. ອັນນີ້ບໍ່ແມ່ນເຂົ້າເຈົ້າ ບໍ່ແມ່ນເຂົ້າໜຽວເດີ ອັນນັ້ນເຂົ້າເຈົ້າເນາະ ອັນນີ້ເນາະ. ຕອນນີ້ 1 ໂມງ 2 ໂມງແລ້ວເນາະ ພີ່ນ້ອງ ກິນເຂົ້າແລ້ວບໍ່ເນາະ? ອີ່ມແລ້ວໜຶ່ງ. ໝົດ. ບາຍ.